ຢາກຊື້ຖົງຢາງອະນາໄມ ແຕ່ບໍ່ກ້າ ສຽດອີ່ຫຼີນີ້. It's the motherfucking Eagle Double G. Snoop Dogg. ອັນນີ້ຊື້ໃຫ້ໃຜນໍ? ພໍດີໝູ່ເຮົາມັນຢາກໄດ້ ກໍເລີຍວ່າຊື້ໃຫ້ມັນ ມັນບໍ່ກ້າຊື້. ເອົາເລີຍ ເອົາເລີຍ ຂອງມຶງຫັ້ນແຫຼະ ເອົາເລີຍແມ່ ເອົາເລີຍແມ່ ຢ່າອາຍນະ. ໂອ້ຍ ຢາກໄດ້ກໍ ດຽວກູຊື້ໃຫ້. ມັນມາໄດ້ແນວໃດວະ? ສົງໄສຫຼົງຈັບເດ້ຫັ້ນ. ແຕ່ກໍຢ່າ ເອົາເລີຍກໍໄດ້ ບໍ່ເປັນຫຍັງ ດຽວມັນຊິຍາກທາງລະບົບຂອງເຈົ້າ. ຊື້ອັນນີ້ແດ່ ເອົາຕາມຮູບເລີຍເດີ. ຕາມຮູບເລີຍເນາະ. ພໍດີຊື້ໄປໃຫ້ອ້າຍນະ ບໍ່ຮູ້ວ່າເພິ່ນ ຈັກແມ່ນຫຍັງກໍບໍ່ຮູ້. ຕາມນີ້ເລີຍ. ຕາມຮູບແມ່ນຕົວນີ້ເລີຍເດີ. ແມ່ນຫຍັງລະອັນນີ້ຫະ? ຖົງຢາງອະນາໄມ. ຖົງຢາງອະນາໄມ. ອໍ ຊື້ໄປໃຫ້ອ້າຍແທ້ບໍ່? ຊື້ໄປໃຫ້ອ້າຍແທ້ ພໍດີລາວຢາກໄດ້. ອາໂລ ຈັ່ງໃດ? ມັນບໍ່ຍາກນະ ສະບາຍໆຢູ່ແລ້ວ ວຽກເຮົານະ. ໄປນະ ມັນໂອເຄ ໄດ້ນະ. ລົມຕາຍແຕ່ໂທລະສັບ ບໍ່ປາກບໍ່ເວົ້າຫຍັງຈັກຄຳ. ໂທລະສັບກໍຄືວ່າບໍ່ໄດ້ມີໃຜໂທມາ. ມັນຟ້າວໄປໃສກະເດຍກະດໍ. ຊື້ອັນນີ້ແດ່. ໂອ້ ມາຊື້ຊ່ຳນີ້ກໍປົກປິດເອົາແທ້ວ່າ ບໍ່ເຫັນຮອດໜ້າຮອດຕາ. ຊື້ອັນນັ້ນແຫຼະ ອັນທີ່ຜູ້ຊາຍຜູ້ຍິງເຂົາເຈົ້າໃຊ້ຫັ້ນ ມັກໃຊ້ຫັ້ນນະ ແປ້ງດູແຂ້ວ. ມັນບໍ່ແມ່ນ ອີກອັນໜຶ່ງຫັ້ນນະ ອັນທີ່ມີກິ່ນອັນຫອມໆນະ ເຂົາເຈົ້າເອີ້ນວ່າ ຢາສະຫົວ. ບໍ່ແມ່ນ ອີກອັນໜຶ່ງນະ ອັນທີ່ ເອີຍ ອັນນີ້ມັນຂາດບໍ່ໄດ້ນະ ອັນເຂົາເຈົ້າເອີ້ນ ອັນນັ້ນ ຖົງຢາງອະນາໄມຫັ້ນຫວາ. ເຮີ້ຍ ມື້ໜ້າມາຊື້ກໍເວົ້າຕົງໆເລີຍ ບໍ່ຕ້ອງອາຍ. ນີ້ເອົາ ຕົວນີ້ໃຊ້ຄັກ. ຂອບໃຈ. ບັກນີ້. ອັນນັ້ນ ບ້າ ເຮົາຫາເດີ ໄປຊື້ຖົງຢາງອະນາໄມໃຫ້ເຮົາແດ່. ຫຶ? ບໍ່ ຊື້ຖົງຢາງໃຫ້ແດ່. ຢ່າໄປກ້າ. ນີ້ ເຮົາຈ້າງ 100,000. ໂອເຄ ຖົງຢາງນີ້ ພໍດີບັກນັ້ນບໍ່ກ້າຊື້ ຝາກຂ້ອຍມາຊື້. ໂອ້ ຂອງຜູ້ນັ້ນຕິ? ແມ່ນ.